ກັດແຕ່ຖົງຢາງໝໍນີ້ ຫາແຕ່ແນວກັດເນາະ ພວກນີ້ເນາະ. ໄປກັນຕໍ່ບັດນີ້ພີ່ນ້ອງ. ໂອ້ ທາງເສັ້ນນີ້ກໍຊິລົງຢາງບໍ່ເນາະ ຫຼືແນວໃດເນາະ. ມື້ນີ້ຄືວ່າມີລົດຂົນດິນເຂົ້າມາ ເຫັນລົງຢາງກໍດີແລ້ວ ທາງເສັ້ນນີ້. ເຂົ້ານີ້ກໍຖືວ່າແລ້ວຫຼາຍແລ້ວ 70-80% ແລ້ວ ຖືວ່າຢາກໝົດແລ້ວກໍມີເນາະ. ເສຍແຕ່ແນວດຽວ ເສຍແຕ່ນ້ຳຖ້ວມເນາະ. ຖ້າວ່ານ້ຳບໍ່ຖ້ວມນີ້ ເຮັດນາເຂົ້ານີ້ງາມເດ້ພີ່ນ້ອງ. ດິນແຖວນີ້ສ່ວນຫຼາຍເພິ່ນຈະປູກຢາ ປູກຢາສູບ ໂຮງງານບໍລິສັດຢາສູບເນາະ ໃນໝູ່ບ້ານນີ້ ເພິ່ນຈະມັກປູກຢາເນາະ ປູກຢາຮັບໂຮງງານຢາສູບ ບໍລິສັດຢາສູບລາວ ຕັ້ງຢູ່ນະຄອນຫຼວງວຽງຈັນ. ບ້ານໜ້ານີ້ກໍຄືເປັນບ້ານທ່າແຄພີ່ນ້ອງ. ບ້ານທ່າແຄນີ້ກໍເປັນອີກບ້ານໜຶ່ງເນາະ ບ້ານວິຖີຊີວິດ. ແຕ່ກ່ອນລະເພິ່ນເຮັດອາຊີບຫຼັກໆ ກໍແມ່ນຫາປາຂາຍ. ຊຸມື້ນີ້ກໍຖືວ່າເຮັດຢາ ເຮັດຮົ້ວເຮັດສວນ ຫຼືວ່າເຮັດນາ ຫຼືກໍສວນຜັກເນາະ. ເພາະວ່າປາມັນກໍຢາກໝົດແລ້ວເນາະ ພີ່ນ້ອງເນາະ. ແຕ່ຂາຍເພິ່ນເຮັດຂົວແລ້ວນະ ເພິ່ນເຮັດຂົວແລ້ວນີ້ ຖືວ່າປານີ້ໝົດແລ້ວ. ແຕ່ເກົ່າປາຫຼາຍເດ້. ເດືອນ 5 ນີ້ນະ ອັນນ້ຳໂດນນີ້ຍັງໄດ້ເອົາເຮືອຂ້າມເນາະ ຕອນນັ້ນເນາະ. ຕອນນີ້ນີ້ຖືວ່າແຫ້ງຜິດປົກກະຕິ ນ້ຳໂດນເຮົານີ້ກໍໄດ້ ຖືວ່າຍ່າງຂ້າມໄດ້ແລ້ວພີ່ນ້ອງ. ເພິ່ນເຮັດຂົວແລ້ວກໍ 2025 ນີ້ລະ. ຄລິບກ່ອນໆ ບ່ອນບ່າວແປງມາຖ່າຍ ບ່ອນບຸນຊ່ວງເຮືອຫັ້ນນະພີ່ນ້ອງ. ນີ້ກໍເປັນຕົ້ນທາງເຂົ້າຂົວ ໄດ້ຂົວ ເພິ່ນໄດ້ຂົວງາມແລ້ວ ບ້ານທ່າແຄເຮົາ. ໂອ້ ນ້ຳໂດນນີ້ແຫ້ງຫຼາຍແລ້ວພີ່ນ້ອງ ແຫ້ງຫຼາຍແລ້ວນ້ຳໂດນ. ຊາວບ້ານທ່າແຄ ສ່ວນຫຼາຍກໍແມ່ນເຮັດຢາສູບ. ທຸກປີເພິ່ນຈະໄດ້ເຮັດບຸນບັ້ງໄຟເດ້ບ້ານນີ້ນະ ຖ້າບໍ່ເຮັດແລ້ວຝົນບໍ່ຕົກເນາະ. ບ້ານທ່າແຄນີ້ ສ່ວນຫຼາຍກໍເປັນບ້ານຮ້າງ ຫຼັງຄາຮ້າງເນາະ ເພາະວ່າດິນຍັງຫຼາຍເນາະ ເພິ່ນເຮັດບ້ານຮ້າງ 700-800 ຫຼັງຄາເຮືອນພຸ້ນໃດ໋ ບ້ານທ່າແຄນີ້. ນ້ຳດື່ມ. ຮ້ານຂາຍເຄື່ອງກໍບໍ່ຄ່ອຍມີຫຼາຍປານໃດ. ລົດນ້ຳດື່ມພີ່ນ້ອງ. ອັນນີ້ໂຮງຮຽນປະຖົມສົມບູນທ່າແຄເນາະ. ໄປທາງໃດນໍ? ໄປທາງນີ້ ເອົາ ໄປທາງນີ້ ໄປທາງນີ້. ສ່ວນມາກກະບໍ່ຢາກຢູ່ເຮືອນດອກ ຄົນກໍໄດ້ ເພາະວ່າເປັນຍາມວຽກເນາະ. ຄວາມຈິງແລ້ວວິວນີ້ງາມຢູ່ ນັກທ່ອງທ່ຽວແຕ່ເຂົ້າມາບໍ່ເຖິງເນາະ. ເຂົ້າໄປທາງນີ້ກໍໄດ້ ທາງລັດໄປທາງຖ້ຳປາຝາ ຫຼືວ່າຖ້ຳປາເສື່ອມພີ່ນ້ອງ. ໄປທາງລັດ ແຕ່ວ່າໄດ້ຂີ່ເຮືອເນາະ. ແນ່ ຄົນບໍ່ຄ່ອຍຢູ່ເຮືອນພີ່ນ້ອງ ມີແຕ່ວ່າຖ່າຍໃຫ້ພີ່ໃຫ້ນ້ອງເບິ່ງ ບໍ່ຢູ່ກໍຖ່າຍເບິ່ງວິຖີຊີວິດເນາະ ພໍໄດ້ເບິ່ງກັນ. ອັນເສັ້ນນີ້ໄປທາງໄຊໜອງບໍ່? ເອີ ໄຊໜອງກໍໄດ້ ທາງນີ້ກໍໄດ້ ທາງນັ້ນກໍໄດ້ ລັດອອກສາຍດຽວເລີຍບໍ່? ເຂົາເຈົ້າແລ້ວເຂົ້າແລ້ວບໍ່? ເອີ ແລ້ວໝົດແລ້ວເນາະ. ເອີ ໂອ້ ໄປນີ້ກໍຖືກເນາະ ເອີຍເນາະ. ເອີ ໄປນີ້ກໍຖືກ ໄປນີ້ກໍຖືກ. ໂອ້ ໄປເສັ້ນນີ້ບໍ່ງ່າຍເນາະ. ເອີ ຂອບໃຈເດີ. ຄົນບໍ່ຢາກຄ່ອຍຢູ່ເຮືອນພີ່ນ້ອງ ແຕ່ວ່າເສັ້ນນີ້ເຮົາບໍ່ໄປ ເຮົາຊິໄປທາງນີ້ ຢ້ານມັນຫຼົງ. ເຫັນນີ້ບໍ່? ບ້ານນີ້ຄ່ອຍຂ້າງຈະຫ່າງພີ່ນ້ອງ. ແຕ່ກ່ອນລະເພິ່ນຫາປາເປັນຫຼັກຂາຍເນາະ ແຕ່ວ່າດຽວນີ້ກໍພໍໄດ້ກິນຢູ່ຫາດຊາຍໜອງເທົາ. ຖ້ານ້ຳລົງແລ້ວເຮົາໄປ ເພິ່ນລົງໄປຕຸ້ມ ໄປຮື້ແໜຮື້ຫຍັງນະ ແຕ່ວ່າກະໂຕຫ້ວຍຕະແຄນີ້ລະບໍ່ໄດ້ປານໃດແລ້ວເນາະ. ທາງນີ້ກະ ຖ້າບໍ່ເຄີຍມາກະຫຼົງໄດ໋ພີ່ນ້ອງ ເພາະວ່າມັນມຸມນັ້ນມຸມນີ້. ມັນເປັນທາງປ່ຽວ. ທາງໄປໄຊໜອງ ທາງກະແຄບອີກ ລົດຫົກລໍ້ນີ້ຫຼີກກັນບໍ່ໄດ້ເນາະ. ແຕ່ລົດໄຖ ຊິເວົ້າລະທາງລົດໄຖພີ່ນ້ອງ ທາງລົດໄຖນາເດີນຕາມ. ອັນນີ້ເປັນບ້ານທ່າແຄເດີພີ່ນ້ອງເຮົາ ບ້ານອູ່ເຂົ້າອູ່ປາ ບ້ານປູກຝັງ ບ້ານຫາປູຫາປາຂາຍເນາະ ຍຶດອາຊີບເປັນຫຼັກ ກໍຄືກັນກັບບ້ານທ່າແຄເນາະ. ທາງໂຕນີ້ກໍເພິ່ນຖົມເນາະ ນີ້ເຂົາເຈົ້າປູກຜັກເນາະ. ແຕ່ວ່າບ່າວແປງມາຫາຖ່າຍບ່ອນຍາກໆ ໃຫ້ພີ່ໃຫ້ນ້ອງເບິ່ງ ບ່ອນບໍ່ເຄີຍເຫັນເນາະ. ໄປບ່ອນງ່າຍຫຼາຍ ມັນ ພີ່ໆນ້ອງໆ FC ເພິ່ນວ່າບໍ່ຢາກເບິ່ງຄລິບໃຫ້ເນາະ. ຝາກເຂົ້າໄປຊົມຄລິບເບິ່ງເປັນກຳລັງໃຈໃຫ້ແດ່ເດີພີ່ນ້ອງເຮົາ ພໍໄດ້ເຮັດຄລິບຕໍ່ໄປເນາະ. ບ່າວແປງກໍໄດ້ ນ້ອງໆເພິ່ນຊິໄປໃສ ໄປຊິດເບັດບໍ່ນະ ໄປຊິດເບັດບໍ່? ໄປໃສອ້າຍ ໄປຊິດເບັດບໍ່ລູກ? ຊິດຢູ່ໃສ ໜອງພຸ້ນ? ປາຫຼາຍຢູ່ບໍ່ໜອງພຸ້ນ? ເອົາ ຄົນຫາປາກໍມີບໍ່? ຕອນແລງມີຄົນຕຶກກະດຸງເນາະ ມີນະ. ເອີ ເອົາ ຂອບໃຈ ຂອບໃຈ ໄປຊື້ເລີຍເນາະອ້າຍເນາະ. ໂດຍ ໂດຍ ນ້ອງໆເພິ່ນວ່າຄົນຫາປູຫາປາກໍຫຼາຍຢູ່ ສຽງລົດກໍດັງແຮງພີ່ນ້ອງ. ລົດອັນນີ້ລະຊື້ບໍ່ໄດ້ພໍຮອດປີ ລົດດັງບໍ່ແມ່ນງ່າຍລະພີ່ນ້ອງ. ລົດອັນນັ້ນ ລົດມາເລມາເລີນະພີ່ນ້ອງ. ຂ້ອຍກໍບໍ່ຈັກຊິເວົ້າເນາະ ກະໄດ້ 8-9 ເດືອນນີ້ແຫຼະ. ທຳມະດານີ້ລົດນີ້ ທຳມະດາລົດນີ້ມັນຕ້ອງໄດ້ເຖິງອີ່ຫຼີ ມັນຈຶ່ງນອງສຸປອກສຸປັບ. ອັນນີ້ນະນອງລະ ລົດ ເຫັນມີເງິນສົດກໍຊື້ລົດໄຖ 10 ປາຍລ້ານເນາະ 3-4 ໝື່ນ. ອັນນີ້ບັດຜ່ອນເພິ່ນ ພີ່ນ້ອງເອີຍ. ໄປທາງໃດເນາະບາດນີ້? ເສັ້ນນີ້ບໍ່? ເສັ້ນນີ້ຢ້ານບໍ່ແມ່ນ ເສັ້ນນີ້ໄປໄຮ່ໄປນາ ໄປເສັ້ນນີ້ເອົາ ໄປເສັ້ນບ່ອນເຮືອຖິ້ມໄວ້ກົງດຸກກະດຶງນີ້ຊະ. ໂອ້ ເປັນໄຮ່ເປັນນາໝົດແລ້ວອັນນີ້ ແຕ່ເກົ່າເປັນໜອງເປັນທາມ ນີ້ເຮືອເພິ່ນຖິ້ມໄວ້ນີ້. ແຕ່ຍາມນ້ຳແລ້ວໄດ້ໃຊ້ເຮືອເດ້ພີ່ນ້ອງເອີຍ ເຫັນບໍ່? ໃຊ້ເຮືອ ໃຊ້ກະແຈໄວ້ ນ້ຳລົງແລ້ວກໍໄປໄດ້ນີ້ເດ້. ເຫັນບໍ່? ເຮືອເຕັມຢູ່ພີ່ນ້ອງ. ໂອ້ ແຕ່ວ່າບ່າວແປງມາຖ່າຍໃຫ້ພີ່ໃຫ້ນ້ອງເບິ່ງ ເພາະວ່າໄປໄດ້ບໍ່ ຫຼືບໍ່ໄດ້ນະ. ເພິ່ນລົງຫາປາແລ້ວບໍ່ຈັກໄປແຖວນີ້ ບ່ອນຫາຢູ່ຫາກິນ ແຫຼ່ງທ່ອງທ່ຽວຂອງແຂວງຄຳມ່ວນນີ້. ພາບບໍ່ຢາກຈົບ ບໍ່ຢາກງາມປານໃດ ກໍຂໍໂທດຂໍອະໄພພີ່ນ້ອງ ເພາະວ່າກ້ອງມັນກໍຢາກເກົ່າແດ່ ແລ້ວກໍຢາກມືດເນາະ ໂທລະສັບເກົ່າ ມັນບໍ່ຄັກ. ຖ້າໄດ້ກິນເງິນ ຊ່ອງກິນເງິນຫຍັງກໍຊິໄດ້ຊື້ໃໝ່ເນາະ ເພາະວ່າມັນກ້ອງເກົ່າແລ້ວເນາະ. ຊິພາພີ່ພານ້ອງຍ່າງເຂົ້າໄປເບິ່ງໃນພຸ້ນລະ. ອັນນີ້ເດີນເສັ້ນນີ້ແຫຼະເນາະ ຍ່າງໄປເລີຍ ບ່ອນເພິ່ນ ບ່ອນນ້ອຍໆລົງເພິ່ນນະ ເພິ່ນລົງໄປ ແຕ່ບໍ່ແປງລົງບໍ່ໄດ້ແລ້ວເດີ ມີແຕ່ເຮືອກັບເຮືອ ນ້ຳມັນຍັງບໍ່ອັນນັ້ນ ນ້ຳກໍຫາຍອບລົງ ເຂົາເຈົ້າລົງໄປຊິດເບັດ. ໂອ້ ທາງລົດໄຖເນາະ ໂອ້ ຢ້ານໄດ້ກັບຄືນແລ້ວແບບນີ້ ໄປກະບືດຂີ້ຕົມ ນົກຫຼາຍໆ ພີ່ນ້ອງ. ໂອ້ ເພິ່ນຕົກກ້າແລ້ວເນາະ ຕົກກ້າແລ້ວ ຕົກກ້າເຮັດນາແຊງພຸ້ນ. ໂອ້ ນົກຍ່າງຫຼາຍໆແທ້ພີ່ນ້ອງເນາະ. ໂອ້ ສຽງເຂົາເຈົ້າຫາປາພຸ້ນ. ແຕ່ກ່ອນລະມັນເປັນທາມ ລະເຂົາເຈົ້າເຮັດນາ ບຸກເບີກເຮັດນາເລີຍພີ່ນ້ອງ. ຜັກເພິ່ນລົງຫຼາຍປີນີ້ພີ່ນ້ອງ 3-4 ເຮັກຕາ ຜັກກາດຊອມ ຂາຍຫຼາຍສຸດແລ້ວວ່າຊັ້ນ. ແຕ່ວ່າຈັກມີບັນຫາໜ້ອຍໜຶ່ງ ກີ້ນີ້ຂັດຂ້ອງຫົດ. ໂອ້ ເຂົາເຈົ້າຫົດນະ ໂອ້ຍ ຊີ້ແຫຼະພີ່ນ້ອງ ບ້ານທ່າແຂນະ ປູກເຂົ້າແລ້ວ ລະເຂົາເຈົ້າເຮັດຜັກ ເຮັດການກະເສດເນາະ ປ້ອນຕະຫຼາດນີ້ຖືວ່າລ້ຽງຊີບໄດ້ພີ່ນ້ອງ. ຖືວ່າບໍ່ພໍແມ່ຄ້າມາຈອງໄວ້ແຕ່ລະປີນີ້ ເຫັນບໍ່ພໍກັນໝົດ. ໂອ້ ຫຼາຍເລີຍພີ່ນ້ອງເອີຍ ເປັນຕາສະອອນເພິ່ນໄດ໋. ກັດແຕ່ຖົງຢາງບໍ່ນີ້ ຫາແຕ່ແນວກັດເນາະ ພວກນີ້ເນາະ. ປາດ ແຕ່ງາມອີ່ຫຼີພີ່ນ້ອງ ມີແຕ່ຜັກກາດຊອມທັງນັ້ນ. ພາກນັ້ນກໍປູກຄືກັນພີ່ນ້ອງເນາະ ແຕ່ວ່າສາຍໜອງຍັງລົງບໍ່ໄດ້ ເພາະວ່ານ້ຳຍັງຫຼາຍ ມີແຕ່ໃສ່ມອງເອົາເນາະ ແຕ່ໜອງນີ້ຍັງລົງບໍ່ໄດ້ເດ້. ຊຸມນີ້ເພິ່ນລົງໃໝ່ນີ້ ຊຸມນ້ອຍໆນີ້ເພິ່ນລົງ ເລີ່ມລົງໃໝ່ ເຮົາໂບກ ເພິ່ນໂບກແລ້ວກໍລົງໃໝ່ເລີຍ. ງາມອີ່ຫຼີພີ່ນ້ອງ ໄດ້ແລ້ວບໍ່ຈັກຫະ ໄດ້ແລ້ວເນາະ ຈັນໆຂຶ້ນລະ ໄປ ຢຽບ 4 5 6 ເຮັກຕາລະໂຍ ສອງຜົວເມຍນີ້ກໍເຫຼືອກິນແລ້ວພີ່ນ້ອງ. ພາກນີ້ບໍ່ໄດ້ປູກປີນີ້ ແຕ່ເກົ່າເຂົາເຈົ້າປູກໝາກແຕງພາກນີ້. ກັບບ້ານເດ້ພີ່ນ້ອງ ບາດນີ້ເນາະ ເອົາ ກັບບ້ານ ຄ່ຳແລ້ວ. ຕົວນີ້ຊິເປັນທາງອອກ ຄ່ຳແລ້ວພີ່ນ້ອງ ກັບບ້ານ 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 ໄປ ກັບ ກັບ ກັບ. ທາງເສັ້ນນີ້ກະເພິ່ນກະຊິເລີ່ມປູບໍ່ ຫຼືແນວໃດ ເຫັນເກດແລ້ວພີ່ນ້ອງ ເຫັນເພິ່ນເກດແລ້ວນີ້ ແຕ່ເກົ່າລາວໄປຍາກ ຂຸມຫຼາຍເດ້ພີ່ນ້ອງ. ຖ້າວ່າປູຢາງນີ້ກໍຄັກແລ້ວ ທາງເສັ້ນນີ້ພີ່ນ້ອງ ອອກໄປນີ້ກໍໄປຊອດສາຍທາງເລກທີ 13 ພີ່ນ້ອງ. ພາບກໍຢາກຍຶກໆຍັກໆເນາະພີ່ນ້ອງເນາະ ມັນອັນນັ້ນ ມັນສະເໜືອນເນາະພີ່ນ້ອງ. ກັນລົມໄດ້ດີຢູ່ບໍ່ໜ່ວຍນີ້ເນາະ ພາບບໍ່ຢາກແຈ້ງປານໃດເນາະ ມັນເປັນກ້ອງເກົ່າ ອົດເອົາພີ່ນ້ອງ ຫາກມີມື້ໜຶ່ງຊິ ໄດ້ດອກເນາະ ເຄື່ອງມືທີ່ວ່າຄັກໆນີ້ນະ. ຊອດສາຍທາງ ສາຍທາງເລກທີ 12 ພີ່ນ້ອງ. ເບິ່ງລົດຫຼາຍແທ້ເດ້ພີ່ນ້ອງເອີຍ ເຫັນບໍ່ ຫຼາຍແທ້ເດ້. ກັບຄົນ ຄົນວາຍຫຼາຍແທ້ເດ້ລົດເດ້ພີ່ນ້ອງ. ທາງເສັ້ນນີ້ນີ້ບໍ່ຈຳເປັນ ແລ້ວກະບໍ່ມີຄົນຢາກອັນນັ້ນພຸ້ນແຫຼະເນາະ ລົດໃຫຍ່ຫຼາຍໂພດ. ມັນເປັນທາງແຄບພີ່ນ້ອງ. ວິດີໂອນີ້ກະຊິໄດ້ຂໍປິດໄວ້ພຽງສ່ຳນີ້ເດີພີ່ນ້ອງເດີ. ວິດີໂອໜ້າ ວິດີໂອໃນມາພົບພໍ້ກັນໃໝ່.